ຝັນກໍບໍ່ເຄີຍເຫັນຈັກເທື່ອເດ້ທຸກຄົນເອີຍ. ກໍເລີຍມາພິສູດໃຫ້ເບິ່ງເລີຍວ່າ ມີຢູ່ຈິງທຸກຄົນເອີຍ. ອັນນີ້ຄືດິນນີ້ທຸກຄົນ ດິນທີ່ແບບ ດິນຕົມນີ້ ດິນໜຽວນີ້ ເອົາມາ ນີ້ ລອບໆນີ້ມີແຕ່ດິນເດ້ນີ້ທຸກຄົນ. ສິລະປະເນາະ ຂອງອີ່ຫຍັງກໍເພິ່ນວ່າ ໂອ້ ນີ້ຄືພະພຸດທະເຈົ້າທຸກຄົນ. ນີ້ ມີຄົບ ກໍຄືແບບເລື່ອງລາວຂອງພະພຸດທະເຈົ້າ ມີຄົບທຸກຢ່າງຢູ່ນີ້. ເພິ່ນເຮັດໃຫ້ ນີ້ ຕັ້ງແຕ່ເພິ່ນປະສູດກໍມີ ນີ້ ເຫັນບໍ່? ເພິ່ນຊິຕັດສະຮູ້ ເພິ່ນຕ້ອງຜ່ານອຸປະສັກອີ່ຫຍັງມາກມາຍໝົດທຸກຢ່າງ. ນີ້ແຫຼະເນາະ ຄວາມອົດທົນ. ສະບາຍດີ ຂ້ອຍກຸ້ງໄວລຸ້ນຂາຍຝັນ. ມື້ນີ້ມາຂາຍຝັນຢູ່ທີ່ທີ່ບ່າວກຸ້ງກໍບໍ່ຄິດຄືກັນວ່າ ກຸ້ງໄວລຸ້ນຂາຍຝັນກໍບໍ່ຄິດຄືກັນວ່າມັນຊິມີຢູ່ຈິງນະທຸກຄົນ. ແບບ ມັນເປັນເລື່ອງທີ່ແປກ ແປກສຳລັບຂ້ອຍເດ້ ແຕ່ສຳລັບຄົນອື່ນອາດຊິບໍ່ແປກ. ຄືເປັນຮູບປັ້ນດິນ ດິນໜຽວ ດິນຕົມນີ້ ເອົາມາປັ້ນເປັນຮູບປັ້ນພະພຸດທະເຈົ້າ ເປັນອັນນີ້ ເປັນພິພິທະພັນ. ຂ້ອຍກໍບໍ່ໄດ້ເກີດມາກຳລັງເຫັນທຸກຄົນເອີຍ ຢູ່ທີ່ປະເທດໄທຄືກັນນີ້ນະ. ໄປ ໄປເບິ່ງ ໄປ ໄປ ບໍ່ເວົ້າຫຼາຍ ດຽວຄລິບມັນຊິຍາວ. ທາງເຂົ້າຂອງເພິ່ນເນາະ ກໍຊິປະມານນີ້. ອັນນີ້ຢູ່ທີ່ວັດໄລ່ຄິງເນາະ. ຂ້ອຍກໍມາ ຂ້ອຍກໍບໍ່ເຄີຍເຫັນຈັກເທື່ອດອກ. ຂ້ອຍກໍກຳລັງໄດ້ຍິນແຕ່ເຂົາເຈົ້າວ່ານະ ວ່າຖ້າໄປວັດໄລ່ຄິງນີ້ຕ້ອງໄປດູນະ ຮູບປັ້ນດິນ ຮູບປັ້ນດິນ. ຂ້ອຍກໍເລີຍວ່າ ເຮີ້ຍ ມັນມີຢູ່ຈິງບໍ່? ກໍເລີຍຊິໄປເບິ່ງນີ້ ພາທຸກຄົນໄປເບິ່ງນຳກັນວ່າມັນມີແທ້ບໍ່. ໄປ ໄປເບິ່ງໄປ. ຢ່າໄປເຕະ ຢ່າໄປເຕະ. ນີ້ ນີ້ ມີຢູ່ຈິງທຸກຄົນ ມີຢູ່ຈິງ. ແຕ່ຕ້ອງຖອດເກີບເດີ. ເຫັນບໍ່ ເຫັນບໍ່ ເຫັນບໍ່? ເພິ່ນຊິຕິດປ້າຍໄວ້ຢ່າງຊັດເຈນເດ້ທຸກຄົນເອີຍ. ໃຫ້ອາຫານປາ. ໄປ. ເກີບໄປກໍແຫ້ງ. ທຸກຄົນ ໂອ້ ກຸ້ງໄວລຸ້ນຂາຍຝັນກໍບໍ່ເຄີຍເຫັນຈັກເທື່ອເດ້ທຸກຄົນເອີຍ. ກໍເລີຍມາພິສູດໃຫ້ເບິ່ງເລີຍວ່າ ມີຢູ່ຈິງທຸກຄົນເອີຍ. ໂອ້ ເພິ່ນເຮັດໄດ້ແນວໃດທຸກຄົນ? ເພິ່ນເຮັດໄດ້ແນວໃດ? ຄວາມສວຍງາມຂອງເພິ່ນເນາະ. ອັນນີ້ແມ່ນກວາງ ຫຼືວ່າເກ້ງເນາະ ແມ່ນບ້ານເຮົາກໍໄດ້. ນີ້ເນາະ ຄວາມສວຍງາມ. ອັນນີ້ຄືດິນນີ້ທຸກຄົນ ດິນທີ່ແບບ ດິນຕົມນີ້ ດິນໜຽວນີ້ ເອົາມາປະສົມກັບຟາງ ຫຼືວ່າເຟືອງ. ຖ້າບ້ານຂ້ອຍເອີ້ນເຟືອງ ເອົາເວົ້າເປັນພາສາລາວເລີຍເນາະ. ທຸກຄົນກໍຄືຊິເຂົ້າໃຈຢູ່ເນາະ ເພາະວ່າຂ້ອຍເວົ້າພາສາໄທມັນແບບຕິດໆຂັດໆ ຈັ່ງໃດບໍ່ຮູ້ວ່າ. ນີ້ຄືດິນ ດິນຂີ້ຕົມເອົາມາປັ້ນເປັນນີ້. ສຸດຍອດທຸກຄົນເອີຍ. ນີ້ ລອບໆນີ້ມີແຕ່ດິນເດ້ນີ້ທຸກຄົນ. ນີ້ ບໍ່ໄດ້ມີຫຍັງເລີຍ. ນີ້ ຜ້ານີ້ກໍເປັນດິນ. ນີ້ ໃຫ້ທຸກຄົນມາ ມາ ມາເບິ່ງ. ນີ້ຄືສິລະປະ ນີ້ຄືສິລະປະເນາະ ສິລະປະແບບ ສິລະປະໂບລານທີ່ເພິ່ນປັ້ນປະສົມປະສານຂຶ້ນມາ. ນີ້ ໂອ້ ສວຍງາມອີ່ຫຼີທຸກຄົນເອີຍ. ຂ້ອຍບໍ່ແປກໃຈເລີຍວ່າເປັນຫຍັງປະເທດໄທຈັ່ງພັດທະນາ ຈັ່ງຈະເລີນ ຈັ່ງແບບກ້າວໜ້າໃນອາຊຽນນີ້ ກໍຄືປະເທດໄທນີ້ກໍຄືທີ່ສຸດແລ້ວເນາະ. ຂ້ອຍບໍ່ແປກໃຈແລ້ວບາດນີ້ ຂະໜາດວ່າຮູບປັ້ນຈັ່ງຊີ້ ເພິ່ນຍັງເຮັດໄດ້. ສິລະປະເນາະ ຂອງອີ່ຫຍັງກໍເພິ່ນວ່າ ຂອງຫຍັງຂ້ອຍກໍບໍ່ຮູ້ດອກ ແຕ່ຄັນເປັນປະເທດລາວ ຂ້ອຍກໍຊິວ່າຂ ເປັນມາຕັ້ງແຕ່ແບບຍຸກພະພຸດທະເຈົ້າພຸ້ນນະ. ນີ້ ໂອ້ຍ ຄັກໆ ທຸກຄົນເອີຍ ນີ້ ນີ້ຄືປັ້ນມາຈາກດິນເດ້ທຸກຄົນ ນີ້ ນີ້ ເພິ່ນວ່າອີ່ຫຍັງ ພະມະຫາຊາດົກ. ອໍ ນີ້ ມີປ້າຍບອກ ມີປ້າຍບອກທຸກຄົນເລີຍ. ໂອ້ ປ້າຍຊັດເຈນເດ້ທຸກຄົນ. ປະເທດໄທນີ້ເປັນອີກປະເທດໜຶ່ງທີ່ວ່າຊັດເຈນ. ປະເທດໄທນີ້ຄືຊັດເຈນ ຊັດເຈນທຸກຢ່າງທຸກຄົນ ຕິດປ້າຍບອກທຸກຢ່າງ. ຄັນບໍ່ຮູ້ ເຈົ້າບໍ່ຮູ້ ເຈົ້າກໍຕ້ອງອ່ານປ້າຍເບິ່ງ ແຕ່ເຈົ້າຕ້ອງອ່ານພາສາໄທອອກເດ້. ນີ້ ຄວາມສວຍງາມທຸກຄົນເອີຍ. ນີ້ ເພິ່ນເປີດໃຫ້ເຂົ້າເດ້ທຸກຄົນ. ນີ້ ເຫັນບໍ່ ຕົວນີ້ເພິ່ນກຳລັງຊິເຮັດ ເພິ່ນກຳລັງຊິແລ້ວ. ຕົວນີ້ດຽວເພິ່ນກໍຊິໜ້າຊິເປີດໃຫ້ເຂົ້າອີກບໍ່ດົນດອກ ຂ້ອຍວ່າ. ໄປອີກຫ້ອງໜຶ່ງ ໄປອີກຫ້ອງໜຶ່ງ. ໂອ້ ເພິ່ນເຮັດແບບນີ້ເດ້ນີ້ ນີ້ ອຸປະກອນຂອງເພິ່ນນີ້ ເພິ່ນຍັງສ້າງຢູ່ເດ້ທຸກຄົນ ເພິ່ນຍັງເຮັດອີກຢູ່ໃດ໋. ໂອ້ ນີ້ຄືພະພຸດທະເຈົ້າທຸກຄົນ ນີ້ ຕອນທີ່ເພິ່ນຊິອອກບວດບໍ ຫຼືວ່າແນວໃດ ຕອນທີ່ເພິ່ນຕັດຜົມບໍ? ໂອ້ ສຸດຍອດອີ່ຫຼີທຸກຄົນເອີຍ ຝີມືຮູບປັ້ນ. ແຕ່ຢູ່ລາວກໍມີເດ້ທຸກຄົນ ບໍ່ແມ່ນວ່າແຕ່ມີແຕ່ຢູ່ໄທເດ້ ແຕ່ຢູ່ລາວຂ້ອຍບໍ່ໄດ້ໄປຖ່າຍໃຫ້ເບິ່ງ ດຽວຂ້ອຍມີໂອກາດຂ້ອຍຊິໄປຖ່າຍໃຫ້ເບິ່ງ. ໂອ້ ນີ້ໆ ພະພຸດທະເຈົ້າປາງນອນ ພະພຸດທະເຈົ້າ ພະພຸດທະເຈົ້າ ປະນິບພານ ປະລິນິບພານ ໃຕ້ຕົ້ນ ໃຕ້ຕົ້ນຮັງ ພະນິບພານ. ອໍ ຂ້ອຍນຶກວ່າເພິ່ນ ອໍ ຫຍັງເກາະ ເດ້ ຕົ້ນໄມ້ໃຫຍ່. ໂອ້ ເຮັດແບບຄືສະເໝືອນຈິງເລີຍເດ້ທຸກຄົນເອີຍ. ໂອ້ຍ ນີ້ ມີຄົບ ກໍຄືແບບເລື່ອງລາວຂອງພະພຸດທະເຈົ້າ ມີຄົບທຸກຢ່າງຢູ່ນີ້ ເພິ່ນເຮັດໃຫ້ ນີ້ ຕັ້ງແຕ່ເພິ່ນປະສູດກໍມີ ນີ້ ເຫັນບໍ່? ເປັນສອງຫ້ອງເດີທຸກຄົນ. ນີ້ຕອນທີ່ເພິ່ນແບບ ກ່ອນຊິຜ່ານມາ ກ່ອນທີ່ເພິ່ນຊິຕັດສະຮູ້ ເພິ່ນຕ້ອງຜ່ານອຸປະສັກອີ່ຫຍັງມາກມາຍໝົດທຸກຢ່າງ. ນີ້ແຫຼະເນາະ ຄວາມອົດທົນ ຢູ່ໃສກໍບໍ່ສູ້ຄຳວ່າຄວາມອົດທົນ. ຖ້າອົດທົນອົດກັ້ນ ກໍຢູ່ໄດ້ເບິດທຸກຄົນເອີຍ ກໍບໍ່ມີຫຍັງເຮັດເຮົາໄດ້ເນາະ ແລະກໍຕ້ອງແບບມີຄວາມຊື່ສັດຕໍ່ກັນ. ນີ້ແຫຼະ ພະພຸດທະເຈົ້າເພິ່ນຈັ່ງໄດ້ເປັນແບບ ເປັນທີ່ນັບໜ້າຖືຕາຂອງຫຼາຍໆປະເທດ ກໍຄືສາສະໜາພຸດຂອງເຮົາເນາະ. ຂ້ອຍນີ້ຖືສາສະໜາພຸດສຸດໆເລີຍ ກໍຄືແບບບໍ່ໄດ້ອີ່ຫຍັງເລີຍ ຂ້ອຍຖືສາສະໜາພຸດຢ່າງດຽວ. ນີ້ ເບິ່ງຕິທຸກຄົນ ບໍ່ຈັກງູ ບໍ່ຈັກຊ້າງ ບໍ່ຈັກຜີສາດ ເພື່ອຊິມາແບບທຳລາຍທຳເພິ່ນຫັ້ນນະ. ຂ້ອຍກໍຮູ້ມາແຄ່ນີ້ດອກ ຂ້ອຍບໍ່ຮູ້ຫຼາຍດອກ. ຖ້າທຸກຄົນຮູ້ກໍຄອມເມັນເຂົ້າມາພູດຄຸຍກັນໄດ້ເນາະ ວ່ານີ້ຂ້ອຍເວົ້າຖືກບໍ່. ແຕ່ວ່າຂ້ອຍ ນີ້ນະ ນີ້ເພິ່ນເຮັດນີ້ ໃບໄມ້ກໍຄືຂະໜາດເດ້ທຸກຄົນເອີຍ ແບບເຮັດແບບສະເໝືອນຈິງນະ ເອົາງ່າຍໆນະ. ໂອ້ຍ ອັນນີ້ຢູ່ທີ່ວັດໄລ່ຂີງເດີທຸກຄົນ. ມື້ນີ້ມີໂອກາດໄດ້ມາທ່ຽວ ກໍເລີຍແບບມາແວະເບິ່ງ ເພາະວ່າເຫັນຫຼາຍໆຄົນບອກວ່າ ຄັນເຈົ້າໄປວັດໄລ່ຂີງ ເຈົ້າເຫັນແລ້ວບໍ່ ໄອ້ ອີ່ຫຍັງເກາະ ບ້ານດິນ ມີຢູ່ບໍ່ ຢູ່ວັດໄລ່ຂີງ ບ້ານດິນ ບ້ານດິນ. ພໍເຂົ້າມາ ໂອ້ ມີຈິງທຸກຄົນ ມີຈິງ ມີຈິງ ມີຈິງ. ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍເນາະ ກໍພາມາເບິ່ງຄວາມສວຍງາມຂອງຮູບປັ້ນດິນ ດິນຕົມບ້ານເຮົາ ເອົາມາປະຍຸກໃສ່ ຈົນສາມາດເຮັດເປັນເຮືອນເປັນອີ່ຫຍັງໄດ້ເນາະ ເປັນແບບ ຄັນແມ່ນບ້ານເຮົາກໍຊິເປັນຄ້າຍໆຊິມນະທຸກຄົນເອີຍ. ນີ້ເພິ່ນເອົາມາເຮັດ ດິນທັງນັ້ນເລີຍນີ້ ບໍ່ໄດ້ມີຫຍັງເລີຍເດ້ ມີແຕ່ດິນ ບໍ່ໄດ້ມີເອົາຫຍັງມາປະສົມປະສານ ບໍ່ໄດ້ມີປູນມີຫຍັງເລີຍເດ້ ເປັນດິນລ້ວນໆ. ບໍ່ເຊື່ອກໍມາເບິ່ງ ມາເບິ່ງໄດ້ເນາະ. ຢູ່ທີ່ວັດໄຮ່ຂີງ. ຂ້ອຍກໍມີໂອກາດມື້ນີ້ກໍເລີຍໄດ້ມາ ກໍເລີຍມາເບິ່ງໃຫ້ເຫັນກັບຕາ. ນີ້ແຫຼະ ມາປະເທດໄທທັງທີ ມັນຕ້ອງໃຫ້ເຫັນທຸກຢ່າງທຸກຄົນເລີຍ ຢ່າໃຫ້ຄົນອື່ນຕົວະໄດ້. ເຮົາໄປໃຫ້ມັນທົ່ວຊະກ່ອນເນາະ. ຂ້ອຍໄປບໍ່ທົ່ວດອກ ຂ້ອຍກໍມາແຖວນີ້ແຫຼະ. ເອົ້າ ຄລິບນີ້ EP ນີ້ກະ ຄັນເວົ້າຜິດພາດປະການໃດໄປກະຂໍໂທດຂໍອະໄພໄວ້ ນະ ທີ່ນີ້ເນາະ. ຄັນວ່າເວົ້າຜິດເວົ້າຖືກແນວໃດກໍໄດ້ ຄອມເມັນເຂົ້າມາພູດຄຸຍກັນໄດ້ເນາະ. ກ່ອນຈາກລາກັນໄປ ຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງກຸ້ງໄວລຸ້ນຂາຍຝັນ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໆໄປເນາະ. ຄລິບນີ້ EP ນີ້ກໍຂໍຈົບໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ.